ພອດແຄສຕອນ ກຳເນີດຄອມພິວເຕີ. GIP Podcast. ສະບາຍດີທຸກໆຄົນ. ຄລິບນີ້ຂ້າພະເຈົ້າຈະພາທຸກໆທ່ານມາເບິ່ງຈຸດເລີ່ມຕົ້ນ ແລະ ຈຸດກຳເນີດຂອງຄອມພິວເຕີ ວ່າຄອມພິວເຕີທີ່ເຮົາໃຊ້ປັດຈຸບັນນີ້ມີຈຸດເລີ່ມຕົ້ນຄືແນວໃດເນາະ. ແນ່ນອນວ່າປັດໄຈໜຶ່ງທີ່ຫຼາຍໆຄົນຂາດບໍ່ໄດ້ກໍຄືເຄື່ອງອີເລັກໂທຣນິກ ບໍ່ວ່າຈະເປັນຄອມພິວເຕີ ຫຼື ໂທລະສັບມືຖືທີ່ເປັນສະມາດໂຟນ, ບໍ່ວ່າຈະເປັນແອນດຣອຍທຸກລຸ້ນ ຫຼື ໄອໂຟນ ໄອໂອເອັສ ລ້ວນແລ້ວແຕ່ມີຮາກຖານມາຈາກຄອມພິວເຕີທັງນັ້ນ ແລະ ມັນກໍຍັງມີບົດບາດສຳຄັນໃນທຸກດ້ານ ຕັ້ງແຕ່ການສື່ສານ, ການເຮັດວຽກ ໄປຈົນເຖິງການສຶກສາ. ກ່ອນທີ່ເຮົາຈະມີຄອມພິວເຕີອີເລັກໂທຣນິກໃຊ້ໃນປັດຈຸບັນນີ້, ແນວຄິດຂອງການຄິດໄລ່ກົນຈັກໄດ້ເລີ່ມຂຶ້ນມາແລ້ວ. ກ່ອນອື່ນເຮົາມາຍ້ອນອະດີດພຸ້ນແຫຼະ ໄປຕັ້ງແຕ່ແນວຄິດແລກ, ແນວຄິດທຳອິດຂອງຜູ້ທີ່ຄິດຄົ້ນເຄື່ອງຄິດໄລ່ແບບອັດຕະໂນມັດເຄື່ອງແລກຂອງໂລກ. ໃນຍຸກຕົ້ນໆ, ບຸກຄົນສຳຄັນທີ່ເຮົາກຳລັງຊິກ່າວເຖິງນີ້ກໍຄື ຊາວ ແບບເບດ. ລາວເປັນນັກຄະນິດສາດ ແລະ ນັກປະດິດທີ່ໄດ້ອອກແບບເຄື່ອງຈັກວິເຄາະ Analytical Engine ເຊິ່ງສະໄໝນັ້ນ ເຄື່ອງນັ້ນຖືວ່າເປັນພື້ນຖານຂອງຄອມພິວເຕີສະໄໝໃໝ່. ແລະ ຍັງມີອີກບຸກຄົນໜຶ່ງ ເຊິ່ງຈະບໍ່ກ່າວເຖິງເຂົາບໍ່ໄດ້ເດັດຂາດ, ນັ້ນກໍຄື ເອດາ ເລີຟເລດ ເຊິ່ງລາວເປັນຄົນຄິດຄົ້ນຄຳສັ່ງທີ່ໃຊ້ກັບເຄື່ອງຈັກຂອງແບບເບດ ແລະ ຖືກຖືເປັນນັກຂຽນໂປຣແກຣມ ຫຼື ທຸກມື້ເຮົາເອີ້ນວ່າໂປຣແກຣມເມີ. ຖືວ່າລາວເປັນຄົນທຳອິດຂອງໂລກ. ແລະ ໃນປີ 1890 ໄດ້ມີອີກຄົນໜຶ່ງປະດິດເຄື່ອງປະມວນຜົນທາງສະຖິຕິ ທີ່ໃຊ້ບັດເຈາະຮູເພື່ອຈັດເກັບຂໍ້ມູນສຳມະໂນປະຊາກອນຂອງສະຫະລັດອາເມລິກາ, ເຊິ່ງຖືວ່າສະໄໝນັ້ນເຄື່ອງມືນີ້ກໍຖືວ່າເປັນເຄື່ອງມືທີ່ມີປະສິດທິພາບສູງໃນສະໄໝນັ້ນເນາະ, ເຊິ່ງຕໍ່ມາກະໄດ້ພັດທະນາມາເປັນບໍລິສັດ IBM. ເມື່ອຟັງມາຮອດຊື່ນີ້ ບາງຄົນ ແລະກະຫຼາຍໆຄົນຄືຊິຄຸ້ນເຄີຍກັບຊື່ນີ້ແລ້ວເນາະ, ບໍລິສັດ IBM. ດັ່ງນັ້ນ ບັດເຈາະຮູຈຶ່ງເປັນສື່ກາງທີ່ສຳຄັນທີ່ສຸດໃນການເກັບຂໍ້ມູນ ແລະ ການຄຳນວນ. ເອົາລະ, ກ່ອນທີ່ເຮົາຈະໄປຟັງລາຍລະອຽດ, ຢ່າລືມກົດໄລ, ກົດແຊ ແລະກະກົດຕິດຕາມ ເພື່ອຈະບໍ່ພາດຂໍ້ມູນດີໆຈາກຂ້າພະເຈົ້າ. ຖ້າພ້ອມແລ້ວ ໄປຟັງກັນເລີຍ. ເລື່ອງນີ້ຖ້າເຮົາຊິຍ້ອນອະດີດແທ້ໆ ກໍຄືຍ້ອນມາຈົນເຖິງຊ່ວງທີ່ໃຊ້ລູກຄິດໃນການຄິດໄລ່ທາງຄະນິດສາດເນາະ. ລູກຄິດນີ້ ພິການຕາເຮົາຫຼາຍໆຄົນຄືຊິຮູ້ຈັກເນາະ, ເພາະປັດຈຸບັນນີ້ກະຍັງໃຊ້ຢູ່ເນາະ ສຳລັບພິການຕາໃນການຄິດໄລ່ທາງຄະນິດສາດ. ດຽວຊິອະທິບາຍໃຫ້ຟັງເນາະ, ລູກຄິດກໍຈະເປັນສີ່ຫຼ່ຽມຍາວເນາະ, ເຂົາເອີ້ນສີ່ຫຼ່ຽມຫຍັງເນາະ, ແລ້ວຈະມີເປັນລູກຕຸ້ມທີ່ເຂົາເຈົ້າເຮັດເປັນແຖວ ເປັນແຖວ ເປັນແຖວຫັ້ນນະ. ແຖວໜຶ່ງກໍຈະມີຢູ່ຫ້າລູກເນາະ, ທາງເທິງເນາະ, ທາງເທິງກໍຈະແຖວລະລູກ, ທາງລຸ່ມແຖວລະສີ່ລູກເນາະ. ເມື່ອເວລາທຳງານກໍຄື ຖ້າສົມມຸດວ່າຊິບວກເນາະ, ອັນນີ້ແມ່ນສົມມຸດເນາະ, ຖ້າຊິບວກກໍຈະເປັນເບື້ອງຊ້າຍຈະເຮັດເປັນໂຕຕັ້ງ, ເບື້ອງຂວາຈະເປັນໂຕບວກ ກໍຊີ້ແຫຼະ, ປະມານນີ້ເນາະ. ແລ້ວມັນກໍຈະເປັນໃນແຕ່ລະແຖວກໍຈະນັບເປັນຫົວໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ໄປເລີຍແຫຼະ, ແຕ່ເປັນແຕ່ລະແຖວຫັ້ນແຫຼະເນາະ. ອັນສ່ວນລູກຕຸ້ມທັງຫ້າລູກກະຈະມີໜ້າທີ່ແບບນີ້ເນາະ, ສ່ວນສີ່ລູກທາງລຸ່ມກໍຄືເອົາຕູດຂຶ້ນມາໜ້ອຍໜຶ່ງເນາະ, ຕູດຂຶ້ນມາມັນຈະເປັນນັບໜຶ່ງຮອດສີ່ເນາະ, ແລະ ຖ້າຈະໃຫ້ເປັນຫ້າ ກໍຄືເອົາສີ່ລູກຫັ້ນລົງຄືນ ແລ້ວເອົາອັນລູກທີ່ຢູ່ແຖວເທິງຫັ້ນລົງມາ ກໍຈະເປັນຫ້າ. ຖ້າຢາກໃຫ້ເປັນຫົກ ກໍຄືເອົາລູກທີໜຶ່ງຂອງແຖວລຸ່ມຫັ້ນຂຶ້ນມາອີກ ກໍຈະເປັນຫົກ. ເອົາຂຶ້ນມາອີກ ກໍຈະເປັນເຈັດໄປເລື້ອຍໆ ຈົນຮອດເກົ້າເນາະ. ຖ້າຈະຂຶ້ນຫົວສິບ ກໍຄືເອົາທັງຫ້າລູກຫັ້ນກັບຄືນ ແລ້ວໄປທີ່ຫົວສິບ ແລ້ວກໍຍົກຂຶ້ນ ປະມານນັ້ນແຫຼະເນາະ. ບໍ່ຊ່າງຊິອະທິບາຍໃຫ້ເຫັນພາບເນາະ, ກະຈະທຳງານປະມານນັ້ນເນາະ. ໃນຍຸກນັ້ນກະຈະໃຊ້ແບບນັ້ນແຫຼະ. ເມື່ອມີຄົນຮູ້ສຶກວ່າຄຳນວນແບບນັ້ນມັນຍັງມີຂໍ້ຜິດພາດ ແລ້ວກະຊັກຊ້າ ກໍເລີຍໄດ້ຄິດຄົ້ນເປັນບັດເຈາະຮູເນາະ, ຄິດຄົ້ນບັດເຈາະຮູ. ຫຼັງຈາກຄິດຄົ້ນບັດເຈາະຮູແລ້ວ ກໍຕ້ອງໄດ້ຄິດຄົ້ນເຄື່ອງສຳລັບອ່ານບັດເຈາະຮູເນາະ, ແລ້ວກະຈັ່ງມີການ ຂຽນໂປຣແກຣມເນາະ. ໃນຄອມພິວເຕີໃນຍຸກນັ້ນຈະເປັນເຄື່ອງໃຫຍ່ໆເນາະ ເປັນເມນເຟຣມຂະໜາດໃຫຍ່. ເຄື່ອງນີ້ມັນຈະເປັນເຄື່ອງແບບອັດຕະໂນມັດແລ້ວເນາະ ຈະມີແຣມ ມີໜ່ວຍຄວາມຈຳແລ້ວເນາະ ແລ້ວກໍມີ ຮາດດິສຍັງບໍ່ມີເນາະສະໄໝນັ້ນ. ຮາດດິສກໍຄືນັ້ນແຫຼະ ບັດເຈາະຮູນັ້ນແຫຼະ ເປັນທັງໜ່ວຍເກັບຂໍ້ມູນ ແລ້ວກະໜ່ວຍປະມວນຜົນໄປໃນເວລາດຽວກັນ. ໃນຊ່ວງເລີ່ມຕົ້ນຂອງຄອມພິວເຕີນັ້ນ ຖືກສ້າງຂຶ້ນມາໃນຊ່ວງສົງຄາມໂລກຄັ້ງທີສອງເນາະ. ເຈດຕະນາໃນການສ້າງຄອມພິວເຕີໃນສະໄໝນັ້ນນີ້ ເຂົາເຈົ້າສ້າງມາເພື່ອຄຳນວນວິຖີຂອງລູກປືນ ແລ້ວກະຄຳນວນຫຼາຍໆດ້ານທີ່ໃຊ້ໃນສົງຄາມເນາະ. ຫຼັກການທຳງານຂອງຄອມພິວເຕີໃນສະໄໝນັ້ນເນາະ ຈະແຕກຕ່າງກັບຄອມພິວເຕີທີ່ເຮົາໃຊ້ໃນທຸກມື້ນີ້ເນາະ. ຄອມພິວເຕີທີ່ເຮົາໃຊ້ໃນທຸກມື້ນີ້ ຫຼັກການກໍຈະເປັນປະມານ ສ່ວນປະກອບຂອງມັນກ່ອນເນາະ. ສ່ວນປະກອບກໍຈະມີໜ້າຈໍ ມີລຳໂພງ ມີແປ້ນຄີບອດ ແປ້ນພິມ ແລ້ວກໍເມົາສ໌ ແລ້ວກໍເຄສຄອມພິວເຕີເນາະ. ສ່ວນຫຼັກການຂອງມັນກໍຈະປະມານວ່າ ເມື່ອເຮົາກົດປຸ່ມໃດປຸ່ມໜຶ່ງເນາະ ຫຼືວ່າປ້ອນຄຳສັ່ງເຂົ້າໄປ ຄຳສັ່ງນັ້ນຈະໄປຖືກເກັບຢູ່ໃນແຣມເນາະ ຈະໄປຖືກເກັບຢູ່ໃນແຣມ ລໍຖ້າໃຫ້ CPU ວ່າງ. ເມື່ອ CPU ວ່າງ ແຣມຈະສົ່ງຂໍ້ມູນໃຫ້ CPU CPU ຮັບຂໍ້ມູນເຂົ້າໄປແລ້ວ ທຳການປະມວນຜົນຂໍ້ມູນ ແລ້ວກະສົ່ງອອກຂໍ້ມູນເນາະ. ສົ່ງອອກໄປໃສ? ສົ່ງອອກມາໜ້າຈໍ ສົ່ງອອກມາລຳໂພງ ຫຼືວ່າຊ່ອງເອົາພຸດຕ່າງໆເນາະ. ອັນນັ້ນຄືຫຼັກການທຳງານຂອງຄອມພິວເຕີໃນປັດຈຸບັນ. ສ່ວນໃນສະໄໝທີ່ໃຊ້ບັດເຈາະຮູ ຫຼືເປັນຄອມພິວເຕີຂະໜາດໃຫຍ່ເນາະ ໃນຍຸກທີໜຶ່ງນີ້ ຈະໃຊ້ເປັນທໍ່ສຸນຍາກາດເພື່ອຄຳນວນ ແລະ ຄິດໄລ່ຕ່າງໆເນາະ. ຈະບໍ່ມີໜ້າຈໍເນາະ ຈະບໍ່ມີໜ້າຈໍ ບໍ່ມີລຳໂພງ ແລ້ວກະບໍ່ໄດ້ໃຊ້ໃນການຟັງເພງ ຟັງລຳ ອີ່ຫຍັງທີ່ເຮົາໃຊ້ໃນທຸກມື້ນີ້ເນາະ. ສ່ວນໃຫຍ່ກໍຈະເປັນການຄິດໄລ່ຄຳນວນ ແລ້ວກະຈະເປັນການເກັບຂໍ້ມູນຕົວໜັງສືຕ່າງໆເນາະ ທີ່ບໍ່ໄດ້ສະແດງອອກເທິງໜ້າຈໍເນາະ ແຕ່ສະແດງອອກໃນບັດເຈາະຮູເນາະ. ໝາຍຄວາມວ່າບັດເຈາະຮູນັ້ນມີທັງອິນພຸດ ແລ້ວກະເອົາພຸດເນາະ. ອິນພຸດກໍຄືປ້ອນຄຳສັ່ງເນາະ ເຊິ່ງຜູ້ທີ່ຈະປ້ອນຄຳສັ່ງ ຫຼືວ່າປ້ອນບັດເຈາະຮູເຂົ້າໃນເຄື່ອງ ກໍຄືເປັນພະນັກງານທີ່ມີຄວາມຮູ້ດ້ານໂປຣແກຣມເນາະ ເພາະວ່າຕ້ອງໃຊ້ຄວາມແມ່ນຢຳເນາະ. ຖ້າວ່າປ້ອນຜິດລະດັບເນາະ ຫຼືວ່າຜິດຄິວ ເອົາງ່າຍໆແບບນີ້ຊະເນາະ ມັນກໍຈະເຮັດໃຫ້ຄອມພິວເຕີທຳງານຜິດພາດທັນທີເນາະ. ເພາະວ່າບັດເຈາະຮູນັ້ນກໍປຽບສະເໝືອນເປັນໂປຣແກຣມໜຶ່ງເນາະ ແຕ່ວ່າຢາກໃຫ້ໂປຣແກຣມນັ້ນທຳງານ ກໍຄືຕ້ອງປ້ອນບັດເຈາະຮູນັ້ນເຂົ້າໄປເນາະ. ຈະບໍ່ຄືກັນກັບທີ່ເຮົາໃຊ້ປັດຈຸບັນ ກໍຄືພຽງແຕ່ກົດໆໆ ກໍຖືວ່າເປັນການປ້ອນຄຳສັ່ງເນາະ. ແຕ່ວ່າສະໄໝນັ້ນຕ້ອງປ້ອນບັດເຈາະຮູເຂົ້າໄປ ດັ່ງນັ້ນຕ້ອງໄດ້ລຽງໃຫ້ຖືກຕາມລຳດັບພ້ອມເນາະ. ສ່ວນເມື່ອປ້ອນເຂົ້າໄປແລ້ວ ຄອມພິວເຕີທຳງານແນວໃດ? ກໍຄືຫຼັງຈາກມັນໄດ້ຮັບບັດເຈາະຮູແລ້ວ ມັນຈະອ່ານໂດຍ ບາງເຄື່ອງກໍຈະເປັນເຂັມເນາະ ມັນຈະເປັນເຂັມໃນການອ່ານຂໍ້ມູນ ແຕ່ບາງເຄື່ອງຈະເປັນແສງເນາະ ເປັນແສງທີ່ວ່າສ່ອງໃສ່ບັດເຈາະຮູນັ້ນເນາະ. ດັ່ງນັ້ນເມື່ອມັນສ່ອງເຂົ້າໄປແລ້ວ ມັນກໍຈະໄດ້ຮູ້ວ່າຈຸດທີ່ເປັນຮູກໍຄືເປີດ ຈຸດທີ່ປິດກໍຄື ຈຸດທີ່ບໍ່ມີຮູກໍເປັນປິດ ປະມານນັ້ນແຫຼະເນາະ. ຊິບປະມວນຜົນໃນສະໄໝນັ້ນຈະໃຊ້ເປັນທໍ່ສຸນຍາກາດລຽງກັນຫຼາຍອັນເນາະ ຈະລຽງກັນເປັນຮ້ອຍເປັນພັນອັນພຸ້ນແຫຼະເນາະ. ກະຍ້ອນເຫດນີ້ແຫຼະເນາະ ຄອມພິວເຕີສະໄໝນັ້ນຈຶ່ງເປັນເຄື່ອງທີ່ໃຫຍ່ສ່ຳກັບຫ້ອງ ປະມານຫ້ອງໃຫຍ່ໜຶ່ງພຸ້ນແຫຼະເນາະ. ແລ້ວກະພະນັກງານທີ່ດູແລ ຫຼື ພະນັກງານທີ່ໃຊ້ງານກະມີຫຼາຍຄົນເນາະ ຕ້ອງໃຊ້ຫຼາຍຄົນ. ດັ່ງນັ້ນ ຄອມພິວເຕີໃນສະໄໝນັ້ນຈຶ່ງບໍ່ຄ່ອຍມີໃຊ້ໃນຄົວເຮືອນທົ່ວໆໄປເນາະ ຈະມີແຕ່ໃນອົງກອນໃຫຍ່ໆ. ຂໍ້ເສຍຂອງຄອມພິວເຕີໃນຍຸກທີໜຶ່ງນີ້ເນາະ ຫຼັກໆເລີຍຄືມີອຸນຫະພູມສູງ, ກິນໄຟຫຼາຍເນາະ, ມີຄວາມຮ້ອນຄ່ອນຂ້າງຮ້ອນອີ່ຫຼີເນາະ. ແລ້ວກະໃນເຄື່ອງເຄື່ອງໜຶ່ງຈະໃຊ້ຄົນຫຼາຍຄົນເພື່ອມາຄວບຄຸມເນາະ ຈະບໍ່ຄືຄອມເຮົາໃຊ້ປັດຈຸບັນນີ້ ໂອ້ຍ ນັ່ງຄົນດຽວໂກໂຈ້ຢູ່ແຫຼະ. ຢາກເຮັດຫຍັງກະພຽງແຕ່ໃຊ້ເມົາສ໌ຄລິກໃສ່ແປ້ນຄີບອດ ກົດກຣອກແຣກ ກຣອກແຣກ ກຣອກແຣກ ກະໄດ້ຂໍ້ມູນທີ່ຕ້ອງການແລ້ວເນາະ. ຕໍ່ມາໃນຍຸກທີສອງເນາະ ໃນຍຸກທີສອງຈະມີການປ່ຽນຜ່ານຄັ້ງໃຫຍ່ເນາະ. ຢ່າງທີໜຶ່ງເລີຍກໍຄືປ່ຽນຈາກຫຼອດສຸນຍາກາດ ທີ່ວ່າໃນຍຸກທີໜຶ່ງນັ້ນຈະເປັນຫຼອດສຸນຍາກາດຫຼາຍໆຫຼອດເນາະ. ໃນຍຸກທີສອງຈະປ່ຽນມາເປັນທຣານຊິສເຕີເນາະ ເຊິ່ງທຣານຊິສເຕີ ອອກສຽງຜິດກໍຂໍໂທດເດີ. ໄດ້ຖືກຄິດຄົ້ນຂຶ້ນໃນປີ 1947 ເນາະ. ຜົນລັບທີ່ໄດ້ກໍຄືເຮັດໃຫ້ຄອມພິວເຕີໃນຍຸກນັ້ນມີຂະໜາດທີ່ນ້ອຍລົງ 1 ຫາ 100 ເທົ່າເລີຍເນາະ. ຢ່າງທີສອງຄືມີນ້ຳໜັກທີ່ເບົາລົງ, ກະແນ່ນອນແຫຼະເນາະ, ຄັນຄອມມັນນ້ອຍລົງ ນ້ຳໜັກມັນກະຕ້ອງເບົາລົງຢູ່ແລ້ວເນາະ. ແລ້ວກະມີປະສິດທິພາບສູງເນາະ, ທຳງານໄດ້ຢ່າງວ່ອງໄວ ແລ້ວກະໃຊ້ພະລັງງານຕ່ຳເນາະ. ແລະ ນອກຈາກນີ້ເຄື່ອງກະຍັງມີຄວາມຮ້ອນທີ່ຕ່ຳລົງ ຫຼື ເອີ້ນວ່າບໍ່ຮ້ອນຫຼາຍຄືແຕ່ເກົ່າແລ້ວເນາະ. ແລ້ວກະສາມາດຮອງຮັບພາສາຄອມພິວເຕີລະດັບສູງ ເຊັ່ນ Fortran ຄັນອອກສຽງຜິດກະຂໍໂທດຂໍອະໄພເນາະ, ທີ່ສະກົດວ່າ FORTRAN ແລ້ວກະ COBOL COBOL ພາສາອັງກິດນີ້ບໍ່ຄ່ອຍຖະໜັດເນາະ. ເຊິ່ງພາສາລະດັບສູງນີ້ເຮັດໃຫ້ຂຽນໂປຣແກຣມໄດ້ແບບຊັບຊ້ອນຂຶ້ນເນາະ. ຍົກຕົວຢ່າງເຄື່ອງຂອງ IBM ເນາະ, ໃນຍຸກນີ້ກໍຍັງຄົງໃຊ້ບັດເຈາະຮູຢູ່ເນາະ ໃນການປ້ອນຄຳສັ່ງ input ແລ້ວກະທັງ output ເນາະ, ແຕ່ກະໄດ້ພັດທະນາແຖບແມ່ເຫຼັກທີ່ເປັນຮາກຖານຂອງຮາດດິສຫັ້ນຂຶ້ນມາແລ້ວເນາະ, ແຕ່ກະຍັງບໍ່ທັນໄດ້ໃຊ້ຢ່າງແຜ່ຫຼາຍ. ເຖິງແມ່ນວ່າແຖບແມ່ເຫຼັກຈະມີຄວາມວ່ອງໄວທີ່ສູງກວ່າບັດເຈາະຮູຄ່ອນຂ້າງຫຼາຍ, ແຕ່ຫຼັກໆກະຍັງຕ້ອງໃຊ້ບັດເຈາະຮູຢູ່ເນາະໃນສະໄໝນັ້ນ. ເຖິງແມ່ນວ່າອາດຈະມີການຕອບໂຕ້ກັບເຄື່ອງໂດຍແປ້ນພິມແລ້ວເນາະ, ແຕ່ກະຍັງມີການໃຊ້ບັດເຈາະຮູຄ່ອນຂ້າງຫຼາຍຢູ່ເນາະ ໃນສະໄໝນັ້ນເນາະ. ໃນຍຸກທີສອງ ຫຼາຍຄົນຄືຊິຮູ້ຈັກເທບຄາເຊັດເນາະ, ທາງລາວເຮົາຈະເອີ້ນວ່າກາເຊັດເນາະ, ກາເຊັດສຳລັບເອົາຟັງເພງເນາະ, ມັນຈະເປັນມ້ວນ ເປັນມ້ວນເນາະ ແລ້ວຈະມີເທບ, ເມື່ອມີເທບແລ້ວກະ ຄັນຈະຟັງເພງກະຊິເອົາກາເຊັດຫັ້ນໄປຊຸບໃສ່ເທບ ແລ້ວກະກົດເປີດ. ຖາມວ່າຂ້ອຍເອົາເລື່ອງນີ້ມາເລົ່າເຮັດຫຍັງເນາະ, ມັນກ່ຽວຫຍັງກັບຄອມພິວເຕີ? ກ່ຽວເນາະ, ໃນຊ່ວງທ້າຍຂອງຍຸກທີສອງເນາະ ແມ່ນຄອມພິວເຕີບາງເຄື່ອງຈະໃຊ້ເທບຄາເຊັດ ເພື່ອເປັນສື່ກາງໃນການບັນທຶກຂໍ້ມູນ ແລ້ວກະອ່ານຂໍ້ມູນເນາະ. ເພາະວ່າໃນສະໄໝນັ້ນເນາະ ບໍ່ວ່າຈະເປັນຮາດດິສ ຫຼື ຟລັອບປີ້ດິສ ມັນຈະມີລາຄາຄ່ອນຂ້າງສູງເນາະ, ເລີຍເລືອກທີ່ຈະໃຊ້ເປັນເທບຄາເຊັດເພື່ອບັນທຶກຂໍ້ມູນ ແລ້ວກະຈັດເກັບຂໍ້ມູນຫັ້ນແຫຼະເນາະ. ແຕ່ວ່າຂໍ້ເສຍຂອງມັນຄືຄ່ອນຂ້າງຊ້າເນາະ ໃນການອ່ານຂໍ້ມູນເທື່ອໜຶ່ງ ຫຼື ເປີດໂປຣແກຣມໜຶ່ງນີ້ຈະໃຊ້ເວລາ ບາງໂປຣແກຣມກໍໃຊ້ເວລາເປັນ 10 ກວ່ານາທີກໍມີເນາະ. ໂອ້ ລືມເລົ່າເນາະ, ໃນຊ່ວງທີ່ໃຊ້ເທບຄາເຊັດນັ້ນມີໜ້າຈໍແລ້ວເນາະ, ຄອມພິວເຕີບາງເຄື່ອງຈະມີໜ້າຈໍບິວອິນມາໃຫ້ ກໍຄືເປັນໜ້າຈໍຂະໜາດນ້ອຍເນາະ ແລ້ວກະເປັນໜ້າຈໍຂາວດຳເນາະ. ກະຍຸກນັ້ນແມ້ແຕ່ທີວີກະເປັນໜ້າຈໍຂາວດຳຕິເບາະ ຄິດວ່າເດ້. ບາງເຄື່ອງທີ່ມີລາຄາຖືກຈະບໍ່ມີໜ້າຈໍມາໃຫ້ ຕ້ອງໄປຕໍ່ໃສ່ກັບທີວີ ຫຼືວ່າໂທລະທັດເນາະ, ລາວເຮົາເອີ້ນໂທລະທັດເນາະ. ແລ້ວກະໃນສະໄໝນັ້ນເນາະ ລະບົບປະຕິບັດການນັ້ນເປັນ OS ທີ່ຕິດມາກັບໂຕຄອມພິວເຕີເລີຍເນາະ. OS ນັ້ນບໍ່ມີ user interface ບໍ່ມີກຣາຟິກໃດໆທັງສິ້ນ, ມີແຕ່ເປັນຕົວໜັງສືເນາະ ທີ່ຢາກເຮັດຫຍັງກໍພິມຄຳສັ່ງ. ແຕ່ພາສາທີ່ໃຊ້ໃນສະໄໝນັ້ນຈະເປັນພາສາເບສິກເນາະ, ຈະຍັງບໍ່ທັນແມ່ນລະບົບປະຕິບັດການ DOS MS ເນາະ, ຍັງເປັນພາສາເບສິກຢູ່. ດັ່ງນັ້ນເມື່ອຈະເຮັດຫຍັງກໍຕ້ອງໄດ້ພິມດ້ວຍຄຳສັ່ງພາສາເບສິກ, ເຊິ່ງຂ້ອຍກໍບໍ່ຮູ້ດອກເນາະວ່າມັນເປັນແນວໃດ, ບໍ່ເຄີຍເຫັນພາສາເບສິກ. ແມ້ແຕ່ລະບົບປະຕິບັດການ DOS OS ກໍຍັງບໍ່ເຄີຍເຫັນຄືກັນ, ແຕ່ວ່າເຫັນຄ່າວໆ ເຄີຍເຫັນຄ່າວໆເນາະ, ແຕ່ວ່າໂຕພາສາເບສິກນີ້ຍັງບໍ່ເຄີຍເຫັນ. ດັ່ງນັ້ນ ຈະບໍ່ຂໍລົງລາຍລະອຽດ ບໍ່ຂໍລົງເລິກໃນເລື່ອງນີ້ເນາະ. ໃນຍຸກນີ້ເນາະ ຄອມພິວເຕີນີ້ມີໃຊ້ໃນຄົວເຮືອນທົ່ວໄປແລ້ວເນາະ, ໃນຄອບຄົວ ຫຼືວ່າໃນບຸກຄົນທົ່ວໆໄປວ່າຊັ້ນຊະ. ຜູ້ທີ່ມີເງິນແດ່ກະຊື້ມາໃຊ້ໄດ້ແລ້ວເນາະ, ແລ້ວກະຜູ້ທີ່ມີຄວາມຮູ້ດ້ານການໃຊ້ງານ, ເພາະສະໄໝນັ້ນຢ່າລືມວ່າພິມເອົາຢ່າງດຽວເນາະ, ບໍ່ມີເມົາທັງສິ້ນ, ມີແຕ່ແປ້ນພິມ. ຢາກໄດ້ຫຍັງ ຢາກເຮັດຫຍັງກໍພິມເອົາໂລດແຫຼະ. ກລັອກແລັກ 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 ຕຶ້ງ ຮຽບຮ້ອຍ. ໃນຍຸກນີ້ເນາະ ຍຸກທີ່ວ່າຄອມພິວເຕີມີໃຊ້ໃນຄົວເຮືອນທົ່ວໆໄປເນາະ ຈະລວມວົງຈອນທຸກຢ່າງໄວ້ໃນແຜງດຽວ ຫຼືເອີ້ນວ່າແຜງ IC ຫຼືວ່າທີ່ເຮົາໃຊ້ໄດ້ທຸກມື້ທີ່ເອີ້ນວ່າເມນບອດເນາະ, ຄືລວມເອົາທຸກຢ່າງເຂົ້າໄວ້ໃນເມນບອດໂຕດຽວເນາະ. ຄືແຕ່ກ່ອນເນາະ ຈະບໍ່ມີເມນບອດເນາະ ໝາຍຄວາມວ່າແຜງວົງຈອນແຕ່ລະຢ່າງຈະກະຈັດກະຈາຍກັນຢູ່ ເຊິ່ງຈະເອີ້ນວ່າ ສົມມຸດວ່າ ສຽບໄປໃສ່ຢູ່ໃສ ກໍຄືຈະຕິດຕັ້ງອຸປະກອນທຸກຢ່າງນັ້ນໄວ້ໃນຫ້ອງເນາະ ຕິດຕັ້ງແບບຄ້າຍໆຄືເຄື່ອງຈັກ ຄືໃນໂຮງຈັກໂຮງງານອີ່ຫຍັງນັ້ນແຫຼະ ປະມານນັ້ນແຫຼະເນາະ ເຊິ່ງຂ້ອຍກໍບໍ່ເຄີຍເຫັນດອກ. ຕໍ່ມາຫຼັງຈາກຮາດດິສ HDD ມີລາຄາທີ່ຖືກລົງ ຄອມພິວເຕີຫຼາຍເຄື່ອງກໍຫັນໄປໃຊ້ຮາດດິສແທນເທບຄາສເຊັດເນາະ ແລະ ອີກຢ່າງທີ່ຄົນໃຊ້ໃນຊ່ວງນັ້ນກໍຄືຟອບປີ້ດິສ. ຟອບປີ້ດິສແມ່ນຫຍັງ? ກະມັນເປັນແຜ່ນດິສເນາະ. ຕໍ່ຈາກນັ້ນຮາດດິສກະຖືກໃຊ້ມາຈົນຮອດປັດຈຸບັນເນາະ ຈົນຮອດປັດຈຸບັນ. ປັດຈຸບັນກະມີຮາດດິສແບບສອງປະເພດຫຼັກໆເນາະ ກະຄື HDD ກັບ SSD ເນາະ. ສ່ວນຟອບປີ້ດິສ ຫຼືວ່າແຜ່ນດິສ ກະຖືກເຊົາໃຊ້ໄປຊ່ວງປີໃດເນາະ 2003 ບໍ ຫຼື 2004 ບໍ່ແນ່ໃຈເນາະ ແຕ່ວ່າຂ້ອຍທັນເຫັນເນາະ ທັນເຫັນຕອນທີ່ ຕອນນັ້ນຍັງນ້ອຍຢູ່ ແຕ່ກໍບໍ່ທັນໄດ້ໃຊ້ດອກ ເພາະວ່າ ໂອ້ ທັນໄດ້ໃຊ້ແມ່ນລະ ຕອນນັ້ນໃຊ້ກັບຄີບອດອັນຢາມາຮາ 550 ເນາະ ເອົາມາໃຊ້ໃນການເກັບຈັງຫວະເນາະ ແຕ່ວ່າຖ້າເປັນພະນັກງານໃນຫ້ອງການໃນອອບຟິດ ສ່ວນໃຫຍ່ເຂົາເຈົ້າຊິເກັບເປັນເອກະສານເນາະ ໃນການເກັບເອກະສານເຂົາເຈົ້າຊິແຍກກັນ ເຂົາເຈົ້າມີຫຼາຍອັນວ່າຊັ້ນຊະ ແລ້ວກໍມີເປັນກ່ອງເປັນກອງນັ້ນແຫຼະ ມັນປຽບສະເໝືອນເປັນປຶ້ມຫົວໜຶ່ງລະອັນນັ້ນນະ ເຂົາເຈົ້າຊິບັນທຶກເອກະສານແຕ່ລະຢ່າງ ໃສ່ຮາດດິສແຕ່ລະໂຕແຍກກັນ ເພື່ອບໍ່ໃຫ້ມັນສັບສົນໃນການເປີດໃຊ້ງານ ເຂົາເຈົ້າກໍຊິ ໃນແຜ່ນດິສກໍຊິມີບ່ອນຂຽນຊື່ຂຽນຫຍັງໃສ່ພ້ອມເນາະ ກໍຊິຂຽນຊື່ໃສ່ວ່າ ໂຕນີ້ເອົາແມ່ນເອກະສານໂຕນີ້ ໂຕນີ້ ໂຕນີ້ ແມ່ນເຄີຍເຫັນຢູ່ເນາະ ຕອນນັ້ນເນາະ. ຊ່ວງນັ້ນນີ້ USB ເກີດແລ້ວບໍ່? ໜ້າຈະເກີດແລ້ວ ແຕ່ຍັງບໍ່ທັນນິຍົມພໍປານໃດເນາະ. ສ່ວນໃຫຍ່ກະຊິອ່ານຂຽນຂໍ້ມູນຈາກແຜ່ນດິສ ແລະ ອີກອັນໜຶ່ງຄືແຜ່ນຊີດີເນາະ ແຜ່ນຊີດີສ່ວນໃຫຍ່ຊິເນັ້ນໃນການອ່ານເນາະ ຈະບໍ່ຄ່ອຍເຫັນແຜ່ນຊີດີສຳລັບຂຽນ ຂຽນອ່ານ ແບບຂຽນແລ້ວຂຽນໄດ້ຊ້ຳໄດ້ຫຼາຍຮອບຫັ້ນນະ ສ່ວນໃຫຍ່ກໍຊິຂຽນມາຈາກຜູ້ຜະລິດໂປຣແກຣມນັ້ນໆ ແລ້ວກະເຮົາກໍເອົາມາໃຊ້ ເຮົາບໍ່ສາມາດເກັບຂໍ້ມູນຫຍັງເຂົ້າໄປໃນແຜ່ນຊີດີໄດ້ເນາະ. ຖາມວ່າມັນມີບໍ່? ມັນມີເນາະ ແຜ່ນຊີດີທີ່ສາມາດຂຽນແລ້ວລົບໄດ້ ກໍເລີຍວ່າບໍ່ຄ່ອຍເຫັນໃຊ້. ຫຼັກໆກໍຄືແຜ່ນດິສເນາະ ແຟລດໄດຣ ຫຼືວ່າ USB ເລີ່ມມີຄົນນິຍົມສູງ ລາຄາຖືກລົງ ແຜ່ນດິສກໍຄ່ອຍໆຫາຍໄປ. ຫຼາຍຄົນທີ່ໃຊ້ຄອມພິວເຕີໃນທຸກມື້ນີ້ ປາກົດເຫັນບໍ່ວ່າໄດ C ເປັນຫຍັງຄືບໍ່ມີໄດ A ໄດ B? ກໍເພາະວ່າໄດ A ຖືກຕັດໄປແລ້ວເນາະ ແລ້ວຖ້າວ່າຖືກຕັດໄປແລ້ວ ເປັນຫຍັງບໍ່ເອົາໄດ C ໄປເປັນໄດ A ເລີຍ? ເພາະໂປຣແກຣມຫຼາຍໆໂປຣແກຣມຖືກຂຽນມາເປັນໄດ C ແລ້ວ ກໍເລີຍຖືເອົາໄດ C ເປັນຫຼັກເລີຍ. ໄດ A ແມ່ນພອດຂອງແຜ່ນດິສນີ້ແຫຼະເນາະ ສ່ວນໄດ B ນີ້ບໍ່ແນ່ໃຈ ເພາະວ່າບໍ່ເຄີຍເຫັນມາເລີຍນະ ເຫັນແຕ່ A ແລ້ວກໍ A ແລ້ວກໍ C ມາເລີຍເນາະ A ແລ້ວກໍ C D E ໄປເລີຍ. ດັ່ງນັ້ນຄອມພິວເຕີທີ່ເຮົາເຫັນທຸກມື້ນີ້ຈຶ່ງເລີ່ມຈາກໄດ C. ຄັນປ່ຽນໄດ C ເປັນໄດ A ຊິເປັນແນວໃດເນາະ? ຜູ້ໃດຢາກທົດລອງໄປທົດລອງເບິ່ງເດີ ມາເວົ້າໃຫ້ຟັງແດ່ ຜົນລັບເປັນແນວໃດ. ເວົ້າຫຼິ້ນ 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 ຢ່າໄປເຮັດຕາມເດີ ອັນນັ້ນຂຳໆ. ແລ້ວລະບົບອິນເຕີເນັດເລີ່ມມີບົດບາດໃນຊ່ວງໃດ? ກໍຄືຊ່ວງທີ່ມີວິນໂດ 95 ເນາະ ເລີ່ມມີບົດບາດ ແລ້ວກະເລີ່ມມີຄົນໃຊ້ງານຢ່າງແຜ່ຫຼາຍເນາະ. ເຊິ່ງຕອນນັ້ນ ຂ້ອຍເອງກໍຍັງບໍ່ເຄີຍເຫັນເນາະ ເຄີຍເຫັນວິນໂດ 95 ກັບ 98 ເຄີຍເຫັນ ແຕ່ວ່າຕອນນັ້ນຍັງນ້ອຍແຮງເລີຍ ບໍ່ຮູ້ຫຍັງເທື່ອເນາະ. ແຕ່ວ່າຈື່ໄດ້ວ່າບໍ່ທັນມີບຣາວເຊີທີ່ຕິດມາກັບວິນໂດຕິບໍຕອນນັ້ນເນາະ ຍັງບໍ່ທັນມີ. ມັນເລີ່ມມີມາຊ່ວງວິນໂດ XP ບໍ ຄັນວ່າຂໍ້ມູນໃດຜິດກໍຂໍໂທດຂໍອະໄພ. ບຣາວເຊີແລກທີ່ຫຼາຍຄົນບໍ່ຮູ້ຈັກເປັນໄປບໍ່ໄດ້ແນ່ນອນ ໂດຍສະເພາະຜູ້ທີ່ໃຊ້ຄອມພິວເຕີ ກໍຄືອິນເຕີເນັດເອັກໂພລເຣີເນາະ ເພາະວ່າມັນເປັນບຣາວເຊີເລີ່ມຕົ້ນທີ່ຕິດມາກັບວິນໂດ ແລ້ວກໍເປັນຂໍ້ຜູກມັດ. ເຊິ່ງຕອນນັ້ນໂຄຣມບຣາວເຊີຍັງບໍ່ທັນເກີດເນາະ ຕອນນັ້ນເນາະ. ແລ້ວກະຫຼັງຈາກໂຄຣມບຣາວເຊີເກີດມາ ແລ້ວກະບໍ່ມີໃຜໄປຫຍຸ້ງກັບອິນເຕີເນັດເອັກໂພລເຣີເລີຍ ໃຊ້ພຽງເລີ່ມຕົ້ນເພື່ອຈະໄປໂຫຼດໂຄຣມບຣາວເຊີມາເທົ່ານັ້ນເນາະ. ຫຼັງຈາກໂຫຼດໂຄຣມບຣາວເຊີມາແລ້ວກະໃຊ້ຕົວອື່ນເນາະ. ແລ້ວກະຍັງມີອີກຕົວໜຶ່ງເນາະທີ່ໂດ່ງດັງ ກໍຄືໂມຊິລາຟາຍຟອກ ຕົວນີ້ກະໂດ່ງດັງເນາະ ຄົນກໍໃຊ້ຫຼາຍຄືກັນໃນ ຊ່ວງໜຶ່ງເນາະ ດຽວນີ້ກໍຍັງຫຼາຍເນາະ ເຊິ່ງຂ້ອຍເອງກໍບໍ່ໄດ້ໃຊ້ແລ້ວ ຂ້ອຍມາໃຊ້ Chrome ແລ້ວເນາະ ຕອນນີ້ເນາະ. ແຕ່ກໍນີ້ແຫຼະ ກໍຄືຈຸດເລີ່ມຕົ້ນຈົນເກືອບປັດຈຸບັນແລ້ວເນາະ ເຊິ່ງຂ້າພະເຈົ້າໄດ້ເລົ່າມາຈົນຮອດເກືອບປັດຈຸບັນເນາະ. ເຊິ່ງຕໍ່ຈາກນີ້ໄປມັນກໍເປັນເລື່ອງທີ່ຫຼາຍໆຄົນກໍຮູ້ຢູ່ແລ້ວເນາະ ກໍຄືໃນປັດຈຸບັນນີ້ອິນເຕີເນັດຖືວ່າເປັນເລື່ອງທີ່ສຳຄັນເນາະ. ຜູ້ໃດເຄີຍຍິນສຸພາສິດນີ້ບໍ່? ຂາດເຈົ້າຄືຂາດໃຈ, ຂາດເນັດ ແລະ Wi-Fi ຕາຍແນ່ນອນ. ຂໍຕັດຈົບພຽງສ່ຳນີ້ເນາະ. ຝາກກົດໄລ ກົດແຊ ແລ້ວກໍຢ່າລືມເນາະ ຖ້າວ່າຂ້ອຍເລົ່າອັນໃດທີ່ບໍ່ຖືກຕ້ອງ, ຂໍ້ມູນບໍ່ຄົບຖ້ວນເນາະ ຫຼືວ່າຂໍ້ມູນຜິດພາດ ສາມາດຊີ້ແນະແນະນຳໄດ້ທີ່ກ້ອງຄອມເມັນ ແລ້ວຊິມາອ່ານທຸກຄອມເມັນ ແລ້ວກໍຊິມາເຮັດເປັນຄລິບທີສອງເນາະ. ທີ່ສຳຄັນ ຖ້າຢາກຟັງເລື່ອງໃດ ຢາກໃຫ້ຂ້ອຍເລົ່າເລື່ອງໃດ ກໍສາມາດຄອມເມັນບອກໄດ້ເນາະ ແລ້ວຊິໄປຫາຂໍ້ມູນ ແລ້ວຊິມາເລົ່າໃຫ້ຟັງເດີ້.